ມາຖ່າຍໃໝ່ອີກເທື່ອໜຶ່ງເນາະ ອັນວິທີເຮັດໝາກມ່ວງແຜ່ນ ຄືເຮົາໄດ້ໝາກມ່ວງມາແນວນີ້ເນາະ. ອັນນີ້ແມ່ນຂ້າພະເຈົ້າໄດ້ ຂ້ອຍໄດ້ໝາກມ່ວງກະເຊົາມາກັບໝາກມ່ວງແກ້ມແດງນ້ອຍໆນີ້ເນາະ ມົນໆນີ້ ໄດ້ມາປະມານນີ້ເນາະ ແຕ່ວ່າໄດ້ຫຼາຍກວ່ານີ້ແຫຼະ ແລ້ວຂ້ອຍເອົາມາຊອຍ ມາຊອຍ ຂູດເອົາແຕ່ໃນມັນ ເອົາເປືອກມັນຖິ້ມກັບແກ່ນມັນເນາະ. ແລະ ຫຼັງຈາກນັ້ນຂ້ອຍກໍເອົາມາຕົ້ມ ຕົ້ມໃສ່ໝໍ້ ຕົ້ມຂົ້ວນີ້ແຫ້ງແລ້ວນີ້ ຂົ້ວໄດ້ແລ້ວນີ້ ຕົ້ມມາປະມານ 2 ຊົ່ວໂມງປາຍນີ້ແຫຼະ. ຂູດເອົາແຕ່ເນື້ອມັນນີ້ໄດ້ເຕັມໝໍ້ນີ້ແຫຼະ ແລ້ວກໍຂູດແລ້ວພໍດີອັນ ຂົ້ວຕົ້ມມາໄດ້ສ່ຳນີ້ ເນື້ອມັນກໍໄດ້ປະມານນີ້ເນາະ. ປະມານນີ້ຖືວ່າໄດ້ລະ ໄດ້ແລ້ວ ເຮົາຊິມາຕັກໃສ່ຖ້ວຍ ໃສ່ຖ້ວຍໄວ້ຕາກເນາະ ຕັກປະມານສ່ຳນີ້ ຈານນ້ອຍ ຈານປະມານນີ້ ນີ້ກໍມາໃສ່ຈານນີ້ ໃສ່ແລ້ວເຮົາກໍເກ່ຍ ເກ່ຍ ເກ່ຍ ເກ່ຍໃຫ້ມັນອັນເບນໆອອກຄືຈັ່ງຊີ້ເນາະ ແລ້ວເຮົາກໍໄປຕາກແດດ ຕາກແດດປະມານ 3 ມື້ເນາະ ຕາກແດດ ເຮົາຈະໃສ່ຖ້ວຍແນວນີ້ ຫຼືຈະໃສ່ໃບຕອງ ຫຼືຈະໃສ່ອັນໃດກໍໄດ້ທີ່ເຮົາຈະໃຫ້ມັນຕາກ ໃຫ້ມັນແຫ້ງເນາະ. ກໍຈະປະມານນີ້ ຕາກ 3 ມື້ກໍຈະໄດ້ໝາກມ່ວງແຜ່ນມາກິນ.